ເວີຍ ຕັ້ງ ລືມແປ້ງນົວພີ່ນ້ອງ ແປ້ງນົວ ເກືອລຸງນ້ອຍໃສ່ຊັ້ນ ໂອ້ ຫ້າຂວດ ເອົ້າ ໄມ່ໄດ້ກິນແລ້ວ ໄມ່ໄດ້ກິນແລ້ວນ້ຳປາ ເວນກຳ ກູບອກແລ້ວ ກູບອກແລ້ວຈັກເທື່ອ ກູບອກແລ້ວ. ກາບສະບາຍດີເນາະ ພໍ່ແມ່ພີ່ນ້ອງເນາະ ກ້ອຍກຸ້ງແບບບໍ່ໃສ່ແປ້ງນົວກັບເກືອ ເປັນຈັ່ງໃດ ມັນຊິລົດຊາດແຊບຫຼືບໍ່? ຕອນນີ້ເຮົາກໍມາໃສ່ກັບກ່ອນເນາະ ກ່ອນຊິພາກັນເລາະຫ້ວຍ ຈັນສ້າງທຳການເລຍປາກຫຼຸມ ເພື່ອລອບໜູ. ເດ້ ຫຼັງຈາກເຮົາໃສ່ກັບໜູແລ້ວ ເຮົາກໍມາຕະຂ່າຍລັກປາ ແຕ່ວ່າບໍ່ໄດ້ໃຊ້ໃນງານເນາະມື້ນີ້ ໃຊ້ມືເປົ່າ ວິຊາພະສັງຂອງຈັນຫວັງກັບຈັນສ້າງ ຈັບກຸ້ງພໍໄດ້ເກັບຢູ່ພີ່ນ້ອງເອີຍ ພໍໄດ້ກິນ ພໍໄດ້ຢູ່ ພໍໄດ້ສະແຕັກຢູ່ ທີມງານໝານ້ອຍຂອງພວກເຮົາ. ນີ້ ດັງໄຟໄວ້ຖ້າ ເພື່ອເຮົາຂຶ້ນມາເນາະ ມັນໜາວ ອາກາດໜາວເນາະ. ໂອ້ຍ ຈັນຫວັງກໍໄລ່ປາຄໍກັ້ງເນາະ ໂຕບັກໃຫຍ່ນີ້ ສີມືພະສັງເນາະ ທຳການມືກາວເນາະ ໃສ່ເວດມົນຂອງຈັນຫວັງ. ຫຼັງຈາກເຮົາໄລ່ປາໄລ່ປູມາແລ້ວເນາະ ເກັບສັກພັກໜຶ່ງ ເຮົາກໍໄດ້ຫຼາຍເຕີບເນາະ ກຸ້ງກໍຫຼາຍ ຫຼາຍເຕີບເນາະ ມີທັງກຸ້ງ ທັງຂຽດ ທັງກະປູ ທັງປາຊິວ ກຸ້ງເນາະ ມາເຮັດແຕ່ງຢູ່ແຕ່ງຄົວກິນເນາະ. ແຕ່ວ່າເຫດການນີ້ບໍ່ຄາດຝັນເນາະ ລືມແປ້ງນົວ ແຕ່ວ່າຂໍໂທດຫຼາຍໆ ພີ່ນ້ອງ ຫຍອກພີ່ຫຍອກນ້ອງເນາະ. ເອົ້າ ແປ້ງນົວ ເກືອລຸງນ້ອຍໃສ່ຊັ້ນ ຫ້າຂວດ ເອົ້າ ໄມ່ໄດ້ກິນແລ້ວ ໄມ່ໄດ້ກິນແລ້ວນ້ຳປາ ເວນກຳ ກູບອກແລ້ວ ກູບອກແລ້ວຈັກເທື່ອ ກູບອກແລ້ວ. ເນີ ຢູ່ພີ້ ຢູ່ໃນຕິບຂ້າວ ກໍໄມ່ໄດ້ແຫຼະ. ເອົາ ເອົາ ກັນດີ ບັກນີ້ໄດ້ ຕັດໃໝ່ ເກືອບຟິວຂາດເລີຍ ຢ່າເລີຍ ເຂົາເອົາກ້ອງເຂົານ້ອຍຂ້າງນີ້ຕາຍ ພີ່ນ້ອງເອີຍ ແລ້ວກໍມາຫຍອກກັນ ໂອ້ຍ ບໍ່ຊະ ແຮງແຊບເວີຍ ເຂົາກິນເຂົ້າປາ ໂອ້ຍ ຕາຍ. ຂອງກູປັນແໜ້ນເດີ ມັນແໜ້ນ. ນີ້ແຫຼະຄວາມສຸກຂອງພວກເຮົາເນາະ ເພື່ອຢ້ານເຂົ້າບໍ່ພໍ ກໍເລີຍເອົາເຂົ້າໂພດເນາະ ຈາກນັ້ນເຫຼືອຈາກອ້ອຍໜູ ເອົາມາຈີ່ເນາະ ພໍໄດ້ປັນກັນກິນ. ສົມຫວັງ ຊອຍຈີ່ ກຳລັງໄດ້ຈັບມັນນະເນາະ ກົບເນາະ ເພື່ອຈະອັນນັ້ນໃສ່ແມ່ຮີປີ້ງກົບເນາະ. ຈັນສ້າງກະທຳການຄົ້ນກ້ອຍເນາະ ພວກເຮົາກະບໍ່ໄດ້ຕຽມຫຍັງມາຫຼາຍເນາະ ແມ້ແຕ່ຖ້ວຍແຕ່ບ່ວງຍັງບໍ່ມີ.